ເອົາ ພີ່ນ້ອງເອີຍ ເປີດພາບມາແຕ່ເຊົ້າໆ ພີ່ນ້ອງ ກະຢູ່ບ້ານບ່າວຕູນ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ມາອັບເດດເບິ່ງວ່າ ທາງຊ່າງເພິ່ນເຮັດຫຍັງແດ່ມື້ນີ້. ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກໍຊິແວະມາອັບເດດຈັກເລັກຈັກນ້ອຍ ພີ່ນ້ອງ ເພາະວ່າບ່າວຕູນຈະໄປທ່າແຕງ ຫຼືວ່າຈະໄປໂຮງໝໍ ພາແມ່ໄປໂຮງໝໍ ພີ່ນ້ອງ. ແມ່ບໍ່ສະບາຍ ເພິ່ນວ່າເຈັບຄໍ ຊິພາແມ່ໄປກວດ ແລ້ວກໍໄປສັກເລີຍ ຫຼືວ່າກໍຊິໃຫ້ແພດໝໍເພິ່ນເບິ່ງຫັ້ນແຫຼະ ມັນເປັນຈັ່ງໃດ. ແລ້ວກໍພໍດີໄດ້ນັດກັບນ້ອງບອງໄວ້ ນ້ອງບອງເພິ່ນຊິໄປເອົາເຄື່ອງຢູ່ທ່າແຕງ ເພິ່ນຊິໄປເອົາເຄື່ອງທີ່ຜູ້ໃຫຍ່ເພິ່ນຝາກມາ ກໍຊິໄດ້ ບາງເທື່ອກໍຊິໄດ້ອອກໄປນຳກັນເລີຍ ບາງເທື່ອກໍໄປເຈີກັນຢູ່ບ່ອນເອົາເຄື່ອງກໍມີ. ແຕ່ບ່າວຕູນກໍຊິໄປໂຮງໝໍກ່ອນ ແລ້ວເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນເລີຍ ໃນໜຶ່ງວັນມື້ນີ້ ທາງບ່າວຕູນ ແລ້ວກໍນ້ອງບອງໄດ້ເຮັດຫຍັງແດ່ ພີ່ນ້ອງ. ໄປສອບຖາມ ໄປເບິ່ງທາງຊ່າງເພິ່ນກ່ອນ ເຮັດຫຍັງແດ່. ໂອ້ ໂອ້ ນີ້ລະບົບຈັ່ງຊີ້ ພີ່ນ້ອງເອີຍ ບໍ່ໄດ້ ເອົາຕາມໃຈເຈົ້າຂອງເຮືອນ ບໍ່ໄດ້ເຈາະ ອັນນີ້ຕາມໃຈເຈົ້າຂອງເຮືອນເລີຍ ທາງຊ່າງຕຸ້ຍເພິ່ນວ່າ. ໂທ້ ນີ້ ວ່າກໍໄດ້ຄຸຍກັນກັບບ່າວນຸ່ງວ່າເຮັດແບບນີ້ມັນແໜ້ນກວ່າເຈາະ ຄັນເຈາະແນ່ເສົາມັນຊິອ່ອນລົງ ຄັນເຈາະຫັ້ນນະ ເຫຼັກກໍມັນແຂງແຮງຄືເກົ່າຫັ້ນແຫຼະ ແຕ່ວ່າເສົາມັນຊິອ່ອນລົງ ເພາະວ່າບາງເທື່ອມັນແຕກແດ່ ສົມມຸດເຮົາເຈາະບໍ່ຖືກຈັງຫວະຫຍັງມັນແຕກ ອີຫຍັງ. ສະບາຍດີເບິດທຸກຄົນເດີ. ສະບາຍດີ ສະບາຍດີ. ສະຫວັດດີຄັບ. ໂອ້ ເວົ້າໄທໃຫ້ມັນນີ້ ເວົ້າໄທເນາະ. ເອົ້າ ຜູ້ໃດນີ້? ຊ່າງໃໝ່ ຊ່າງໃໝ່ບໍ່? ປາດໂທ້ ຊ່າງໃຫຍ່ເພິ່ນ ອັນນີ້ຊ່າງໃຫຍ່ເລີຍ ຊ່າງໃຫຍ່ກວ່າໝູ່ອີກ. ໂອ້ ເດັກໆ ໄມ້ ໃຫຍ່ໆ ທຳ ເບິ່ງນີ້ໃຫຍ່ເບິດທຸກຄົນນະ ນີ້ໂຕໃຫຍ່ເບິດທຸກຄົນນະ. ພຸ້ນ ສະບາຍດີອ້າຍແດງເດີ. ໂດຍ ສະບາຍດີ. ໂທ້ ພີ່ນ້ອງມີບັນຫາ ພີ່ແນ່ນອນ. ນີ້ເລີ່ມສານເຫຼັກແລ້ວພີ່ນ້ອງເອີຍ. ນີ້ສານເຫຼັກ ວິທີການສານເຫຼັກແມ່ນແບບນີ້ ນີ້ ແບບນີ້ເລີຍ ແບບບໍ່ແມ່ນເຈາະເລີຍ ໃສ່ອ້ອມຮອບແບບນີ້ ໄປພຸ້ນ. ທາງອ້າຍແດງເພິ່ນກະຖອກໃນລະຫວ່າງກາງຂອງປູນ ນີ້ກໍຈັ່ງຊີ້ ພຸ້ນ. ທາງເບື້ອງນີ້ກະສານເຫຼັກ ຊິກຽມເທ ກຽມເທຄານ. ໂອ້ ມັນລົງ ມັນຕູດລົງ. ຊິບໍ່ໄດ້ເບິ່ງນຳເດ້ ມີຫຍັງໂທໃສ່ໄດ້ແດງເດີ. ໂດຍ ຊິພາແມ່ໄປໂຮງໝໍກ່ອນ. ເອີ ລາວບໍ່ສະບາຍເນາະ. ມັນບໍ່ສະບາຍ ສະບາຍ ຫົວໜ້າງານ ຄຸນແມ່ນີ້ ຫົວໜ້າງານພວກອ້າຍຫັ້ນບໍ່ສະບາຍ ມາຄຸມທຸກມື້ ມາເບິ່ງ ມ່ວນນຳລາວໄດ໋ ເມື່ອວານນີ້ເປີດລຳເລື່ອງໃຫ້ລາວຟັງ. ເພງອື່ນບໍ່ມ່ວນນະລາວວ່າ ເປີດລຳເລື່ອງ. ເອົ້າ ກິນນ້ຳຫວານຫຼາຍ. ບ້ານເຮົານີ້ ຕາມອ້າຍເບິ່ງ ຫຼາຍຄົນໄດ້ບໍ່ສະບາຍເດ້ ເຫັນເຂົາສົ່ງນ້ຳມື້ວານນີ້. ຢູ່ໃສ? ບ້ານເຮົານີ້ແຫຼະ. ດີໃຈບໍ່ຈັກ ໄດ້ເງິນຫຼາຍ ດີຫຼາຍ ດີໃຈ ຄົນແຫຼະ. ພວກເຂົາສົ່ງນ້ຳບ້ານນີ້ນີ້ນະ. ສົ່ງຢູ່ໃສນ້ຳຫັ້ນ? ໂອ້ ຫຼາຍຄົນ ຢູ່ສຸກສາລາບໍ່? ແມ່ນ ເຂົາຂັບລົດຈັກສອນກັນນີ້ ຜູ້ຖືຖົງນ້ຳກໍຖືສາມສີ່ຄັນພຸ້ນເດ້ບ້ານນີ້. ມັນເປັນນຳ ຢູ່ບ້ານນີ້ມັນເປັນນຳຂີ້ຝຸ່ນແດ່ ຂີ້ຝຸ່ນຫຼາຍ. ປ່ຽນອາກາດເດ້. ແມ່ນ ອາກາດແດ່ ອາກາດແປປວນ ເປັນຫວັດ ຂີ້ຝຸ່ນ ຝຸ່ນ PM ນີ້ ປ່ຽນອາກາດໃໝ່. ໂອເຄ ມັນຈະຈັ່ງຊັ້ນເດີແດງເດີ. ໂດຍ ນ້ອງກໍຊິໄປໂຮງໝໍກ່ອນ ໄປເວີຍ. ໂອ້ຍ ເຂົ້າໃຈບໍ່? ໄປເວີຍ ບໍ່ ຄືລາວໄປເວີຍໂຍ ເວີຍ ເວີຍ ນີ້ໄປ ບໍ່ ເອີ ເວີຍ ພາສາເຮົານີ້ເວີຍ ໄປ. ໄປເວີຍ. ໂອເຄເດີ ຕຸ້ຍເດີ. Let's go. ໄປພີ່ນ້ອງ ຊິພາແມ່ໄປໂຮງໝໍ ຫຼືວ່າໄປຄລີນິກ. ໄປອັນນີ້ແຫຼະ. ເອົາ ພີ່ນ້ອງເອີຍ ມາຕັດພາບຢູ່ບ້ານເລີຍພີ່ນ້ອງ ເພາະວ່າເມື່ອກີ້ນີ້ໄປແລ້ວກະທ່ານໝໍເພິ່ນບໍ່ຢູ່ ແຕ່ວ່າບໍ່ໄດ້ໄປໂຮງໝໍ ໄປຄ້າຍໆຄືຄລີນິກ. ທາງແມ່ເພິ່ນວ່າເພິ່ນຢາກສັກ ຢາກໄປຫາທ່ານໝໍຫັ້ນ ເພາະວ່າໃຜໆໄປກະເຊົາດີ ເພິ່ນວ່າ ກະຢາກໄປ ແຕ່ວ່າຕອນແລງຊິພາແມ່ເພິ່ນໄປອີກ. ຕອນນີ້ກະຊິໄປເອົາເຄື່ອງນຳນ້ອງບອງເພິ່ນຢູ່ພຸ້ນແຫຼະ ຢູ່ທ່າແຕງ. ເມື່ອກີ້ນີ້ບ່າວຕູນໄປກະເກືອບຊິຮອດທ່າແຕງແລ້ວ ກັບມາ ເພາະວ່າທາງທ່ານໝໍຫັ້ນມັນຢູ່ບ້ານໂກງ ຢູ່ບ້ານໂກງຫັ້ນ. ພໍດີແມ່ເພິ່ນວ່າເພິ່ນບໍ່ໄປໂຮງໝໍ ເພິ່ນຢາກໄປຫາໝໍຢູ່ບ້ານໂກງຫັ້ນ ຄ້າຍໆຄືຄລີນິກຫັ້ນລະພີ່ນ້ອງ ແຕ່ວ່າທາງທ່ານໝໍເພິ່ນບໍ່ຢູ່. ເມືອບ້ານເມຍ ມາຕອນແລງ ມາຕອນແລງເພິ່ນຊິມາ ແລ້ວກະບາງເທື່ອຕອນແລງກະຊິໄປອີກ ໄປສັກບ່ອນນັ້ນ ໃຫ້ມັນໄດ້ໃຈແມ່ຊະ. ໂອເຄ ໄປພີ່ນ້ອງ ໄປຫານ້ອງບອງ ນ້ອງອຳພອນເລີຍ ຢູ່ຫັ້ນພີ່ນ້ອງ. ຕອນນີ້ຮອດອັນບ່ອນຝາກເຄື່ອງແລ້ວ. ຮອດບ່ອນຝາກເຄື່ອງແລ້ວ ແຕ່ວ່າຍັງບໍ່ເຫັນນ້ອງບອງກັບນ້ອງອຳພອນມາຮອດເທື່ອ ພີ່ນ້ອງເອີຍ ເພາະວ່ານັດກັນແລ້ວວ່າມາເຈີກັນຢູ່ນີ້. ໂອເຄ ພີ່ນ້ອງ ມີແຕ່ວ່າລໍຖ້າທັງສອງນ້ອງເພິ່ນກ່ອນ. ສະບາຍດີເດີ. ຖ່າຍຄລິບ ຖ່າຍຄລິບເລີຍ. ສະບາຍດີເດີ. ໂອ້ ມາຖ້າເປັນຊົ່ວໂມງ. ໃສ່ແມ່ເດ້. ຮະ? ເມືອສົ່ງແລ້ວ ສົ່ງບ້ານ ເພາະວ່າທ່ານໝໍບໍ່ຢູ່. ທ່ານໝໍ ເອີຍ ທ່ານໝໍບໍ່ຢູ່ ກໍເລີຍບໍ່ໄດ້ສັກຊ້ຳ ເລີຍວ່າມາສົ່ງບ້ານ. ໄປ ເຄື່ອງຫຍັງ? ລົດໄຖ. ຮະ? ເຄື່ອງຜູ້ໃຫຍ່ຝາກ. ເຄື່ອງຜູ້ໃຫຍ່ຝາກ ພີ່ນ້ອງເອີຍ. ເປັນຈັ່ງໃດນັກຮ້ອງ? ຮະ? ເປັນຈັ່ງໃດ? ເຫັນວ່າໄດ້ເງິນມື້ວານນີ້ນີ້ ມື້ນີ້ຊິລ້ຽງຕຳບໍ່? ໄດ້ເງິນຈາກເຈ້. ສົ່ງລາວ. ຮະ? ສົ່ງລາວ. ເຮັດຫຍັງສົ່ງລາວ? ສົ່ງລາວເອົາເຄື່ອງ. ເທົ່າໃດລະ ເຄື່ອງຫຼາຍບໍ່? ລົດສອງຄັນເບິດບໍ່? ບໍ່ຮູ້ຄືກັນ. ໄປ ໄດ້ຢູ່ ໄປ ໄປພີ່ນ້ອງ ໄປເອົາເຄື່ອງ ເຄື່ອງນ້ອງບອງທີ່ແບບຜູ້ໃຫຍ່ເພິ່ນຝາກມາ ບໍ່ຮູ້ວ່າມີຫຍັງແດ່ ກະໄປເບິ່ງນຳກັນເລີຍວ່າມີຫຍັງແດ່ທີ່ຜູ້ໃຫຍ່ເພິ່ນຝາກມາ. ໄດ້ຍິນນ້ອງບອງວ່າເຄື່ອງຫຼາຍ ແບບລົດຄັນດຽວ ຫຼືວ່າລົດຈັກຄັນດຽວນີ້ໃສ່ບໍ່ໝົດ ເລີຍໃຫ້ບ່າວຕູນມານຳ. ຕູນກໍເລີຍໄດ້ ເຮົາກໍເລີຍໄດ້ນັດກັນມານີ້ ເອົາເຄື່ອງເພິ່ນພີ່ນ້ອງເນາະ ລູກຄ້າຫຼາຍ ລູກຄ້າຫຼາຍພີ່ນ້ອງ. ຖືວ່າຢູ່ທ່າແຕງກໍມີຫຼາຍຢູ່ ບໍລິສັດຂົນສົ່ງ ແບບວ່າເພິ່ນສາຂານະ ສາຂາດຸສິດ ມີສອງສາຂາທ່າແຕງ ແຕ່ວ່າດຸສິດເພິ່ນຢາກໃຊ້ບໍລິການຫຼາຍກວ່າໝູ່ ຕາມເບິ່ງ ຮຸ່ງອະລຸນ ຮຸ່ງອະລຸນກໍມີ ມີໄຊກໍມີ ກຽງໄກກໍມີ ມີຫຼາຍພີ່ນ້ອງເອີຍ. ໂອເຄ ມີແຕ່ວ່າລໍຖາມເບິ່ງວ່າທາງນ້ອງບອງເພິ່ນຮັບເອົາເຄື່ອງເປັນແນວໃດ. ເຮົາມາໂມງນີ້ມັນຄົນຫຼາຍ ເພາະວ່າໂມງພະນັກງານເພິ່ນເລີກແຕ່ວຽກ ນັກຮຽນເລີກແຕ່ໂຮງຮຽນ ມັນຫຼາຍ. ຖ້າຊິມາກໍມາຕອນ 9 10 ໂມງ ຫຼືວ່າມາອີກກໍຕອນປະມານ 2 3 ໂມງ ມັນຈະບໍ່ຫຼາຍ ເພາະວ່າພະນັກງານ ທະຫານ ຕຳຫຼວດ ນັກຮຽນ ນັກສຶກສາ ເຮົາຍັງຮຽນ ຍັງຮ່ຳ ຍັງເຮັດວຽກເຮັດການ ສຳລັບ ກໍຈັ່ງຊີ້ແຫຼະພີ່ນ້ອງເອີຍນີ້ ຫຼາຍ. ຄັນເພິ່ນຈັດການລະບົບ ຖ້າຈັດການແບບວ່າເຮັດເປັນກົດບັດຄິວ ອັນນີ້ຈະດີ. ອັນນີ້ຜູ້ໃດມາ ບາງຄົນກະຄົນທີ່ອາຍແດ່ກະລໍຖ້າ ບາງຄົນກະຄົນຂີ້ດື້ແດ່ກະໄປເລີຍ. ມີເຄື່ອງຜູ້ໃຫຍ່ມາແຕ່ຝັ່ງໄທເພິ່ນຝາກມາ ຫຼືວ່າມາແຕ່ນະຄອນຫຼວງບໍ ເພິ່ນຝາກມາໃຫ້ສອງນ້ອງນີ້ ຝາກມາໃຫ້ນ້ອງບອງ ເຮັດຊ່ອງນຳກັນ. ແມ່ນໆ ເຮັດຊ່ອງຢູທູບນຳກັນ. ເອົາ ພີ່ນ້ອງ ຕອນນີ້ນ້ອງບອງກຳລັງຍື່ນບິນເຄື່ອງໃຫ້ພະນັກງານເພິ່ນຕວດສອບເບິ່ງວ່າມັນເຄື່ອງມາຮອດແລ້ວບໍ່ ຫຼືຍັງ ກໍໜ້າຈະມາຮອດແລ້ວ ຄິດວ່າ. ມັນແມ່ນນຳກັນບໍ່? ຕ່າງເນາະ ຕ່າງບໍ່? ຕ່າງບໍ່? ຍື່ນແມ່ນ້ອງບອງ ຍື່ນແມ່ ຍື່ນບິນແມ່. ຮະ? ພຸ້ນ ເຄື່ອງເຕັມພີ່ນ້ອງເອີຍ ນີ້ ປາດໂທ້ ເຄື່ອງບໍ່ໄດ້ ລູກຄ້າບໍ່ໄດ້ມາເອົາ ເຄື່ອງຫຼາຍຢູ່ ເຕັມອາຍະເລີຍ. ຂອງນ້ອງບອງໜ້າຈະເຂດນີ້ແຫຼະ ຄິດວ່າ ມັນບໍ່ແມ່ນເຂດນ້ອຍໆຕິ ອັນນີ້ບໍ່? ຫຶ? 86 ໜ້າຈະແມ່ນຕົວນີ້ບໍ່? ມາຫຼາຍ ມາລໍຖ້າຕໍ່ຄິວພີ່ນ້ອງເອີຍ ນັກຮຽນນັກສຶກສາກໍມາ. ກະເລີກແຕ່ໂຮງຮຽນແລ້ວເດ້ພີ່ນ້ອງເອີຍ ມັນກະມາຫຼາຍ. ຍື່ນບິນແລ້ວບໍ່? ຍື່ນແລ້ວບໍ່? ຍື່ນແລ້ວບິນ ໄດ້ແລ້ວບໍ່? ໂອເຄ ໂອເຄ. 233,000. ສາມ ສາມບິນ ບໍ່ວ່າກ່ອງໃຫຍ່ໆ ໃຫຍ່ໆ ກັນ. ເປັນເຄື່ອງຫຍັງນີ້? ເປັນເຄື່ອງ ໜ້າຈະແມ່ນເປັນແກັສບໍ? ແມ່ນເປັນແກັສ. ເພິ່ນໄດ້ສົ່ງຮູບມາໃຫ້ຢູ່ບໍ່? ຮູບເຄື່ອງ. ນີ້ ພະນັກງານກຳລັງເຊັກເບິ່ງເຄື່ອງຢູ່ ພີ່ນ້ອງເອີຍ. ແມ່ນບໍ່ນີ້? ແມ່ນສາຍ ໃສ່ຊື່ ນາງບອງ ນາງບອງ ສົ່ງນາງບອງ ບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ. ໂອເຄ ຊອງແກັສເນາະ ສົ່ງນາງບອງ. ມີສາມເນາະ ບໍ່? ໂດຍ. ແມ່ນເບິດແລ້ວບໍ່ນີ້? ແມ່ນ ມີສາມບິນ. ເທົ່າໃດລວມທັງໝົດນະ? ບໍ່ໄດ້ເສຍ. ບໍ່ໄດ້ເສຍບໍ່? ແມ່ນ. ເພິ່ນຈ່າຍຕົ້ນທາງແລ້ວບໍ່? ໜັກເດີ. ເດ ໃຫ້ອຳພອນຈັບກ້ອງ. ຕຶງ ໃຫ້ຕຶງຈັບກ້ອງກໍໄດ້. ໂອ້ ໜັກເດ້ນີ້ເດ້. ແມ່ນຫຍັງຢູ່ໃນນີ້? ຫຼາຍກໍໄດ້ບໍ່? ໄດ້ຢູ່. ເສື້ອຜ້າແຕ່ວ່າຢູ່ໃນ ບໍ່? ບິກຊໍ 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 ແລ້ວກໍເສື້ອຜ້ານຳ. ຄັນເສື້ອຜ້ານີ້ ຄັນເສື້ອຜ້າເຮັດຈັ່ງຊີ້ໄດ້ ມັນບໍ່ແຕກຫັ້ນນະ. ຖ້າມີເຄື່ອງແຕກນີ້ບໍ່ໄດ້. ບໍ່ແມ່ນວ່າພວກສອງຄົນນີ້ຊິເມືອບ້ານນີ້? ຮະ? ຊິເມືອບ້ານ ຊິເມືອບ້ານບໍ່? ກັບກະປາກຕົວນີ້ ເພາະ ຈັກຄົນ? ສອງ ສອງ ເຂົາເອົາເມືອໄດ້ ກໍໜ້າຈະໄດ້ຢູ່ກັບໃຜ? ຜູ້ດຽວເດ້. ໂອ້ ເຂົາມາສອງຄົນ ງ່າຍໝູ່ເບິດ ໝູ່ກັບໂອ້ຫັ້ນນະ ແມ່ນບໍ່? ເຂົາມາສອງຄົນ. ເບິ່ງ ກໍຝາກໃຫ້ ອັນນີ້ນ້ອງຊາຍ ພີ່ນ້ອງ ນ້ອງຊາຍ ເຮືອນຕິດໆ ເຮືອນປະຕູນັ້ນແຫຼະ. ມາຈັກຄົນ? ສອງ ສອງ. ຝາກໄດ້ບໍ່ເຄື່ອງນີ້? ໄດ້ ໄດ້ ມາເອົາຫຍັງນີ້ ເຄື່ອງຫຼາຍບໍ່? ບໍ່ຫຼາຍປານໃດ ບໍ່ຫຼາຍເນາະ. ໃສແລະລົດນະ ລົດຢູ່ໃສ? ນັ້ນເດ້. ພໍດີຊັ້ນກະ ນ້ອງບອງຊິໄປໃສຕໍ່? ນ້ອງຊິລົງຊື້ເຄື່ອງ. ຊິລົງຊື້ເຄື່ອງບໍ່? ໃຫ້ອ້າຍໄປນຳບໍ່ ຫຼືວ່າອ້າຍເມືອກ່ອນເລີຍ? ອ້າຍເມືອກ່ອນກໍໄດ້. ໂອເຄ ຊັ້ນກະມີແຕ່ວ່າເຄື່ອງນີ້ ເອົາເມືອຕົວນີ້ ແລ້ວກະຕົວນີ້ອ້າຍເອົາເມືອບໍ່ໄດ້ບໍ່? ໃຫ້ສອງຄົນເອົາເມືອ. ເອົາຕົວນີ້ຕົວສອງຄົນເນາະ. ເຂົາເຈົ້າຂີ່ສອງຄົນ. ເນາະ ໃສລະຜູ້ໜຶ່ງ? ນັ້ນເດ້ ຍັງເອົາເຄື່ອງ ເອົາເຄື່ອງ ໃຜ? ໂອ້ ໂອ້ ເຮືອນໃກ້ກັນແຕ່ວ່າ ເຮືອນໃກ້ກັນ ຄົນບ້ານດຽວກັນ. ໂອເຄ ມີແຕ່ວ່າຈັ່ງຊັ້ນກະ ອ້າຍຊິອອກເມືອກ່ອນ ແລ້ວກະຈັກໜ້ອຍພວກນ້ອງເມືອທາງນີ້ກະແວ່ໄປເຮືອນອ້າຍເລີຍ ໂອເຄບໍ່? ໄປເອົາເຄື່ອງ ແວ່ໄປເອົາເຄື່ອງ. ໂອເຄ ເບິດແລ້ວກະອ້າຍໄປສົ່ງໄປເມືອເຮືອນ. ໂອເຄເນາະ ຕາມນັ້ນເນາະ. ໂດຍ ໂອເຄ ໄປດົນບໍ່? ດົນບໍ່? ດົນ ດົນ. ເອົາດີໆ ຄັນບໍ່ດົນຊິຝາກຊື້ຂອງກິນໃຫ້ຊ້າງ. ດົນ ດົນ. ໂອເຄ ບໍ່ເປັນຫຍັງ ດຽວຊິຊື້ໃຫ້ກໍໄດ້. ເຊົ້ານີ້ຄືຊິດົນ. ໄປເຮັດຫຍັງ? ເອົາ ໄປເຮັດຫຍັງ? ຊື້ເຄື່ອງ ໄປຊື້ເຄື່ອງ. ໂອ້ ມັນມືດນະ ເບິ່ງທາງນີ້ເບິ່ງ. ໄປຊື້ເຄື່ອງ ເຄື່ອງຫຍັງແດ່? ເອົາ ໄປຊື້ເຄື່ອງ ເຄື່ອງຫຍັງແດ່? ຢາ ຊື້ຢາ ຢາໃຫ້ເອື້ອຍ ແລ້ວກໍໃຫ້ແມ່. ຄັນຊັ້ນກໍອ້າຍຊິເມືອກ່ອນ. ໂດຍ. ເພາະວ່າສອງຄົນແລ້ວກໍ ແຕ່ວ່າເຄື່ອງກໍພໍດີ ໃຫ້ອ້າຍໄປສົ່ງຮອດບ້ານເລີຍບໍ່ ຫຼືວ່າອ້າຍເມືອເຮືອນອ້າຍ? ເຄື່ອງ ດຽວນ້ອງໄປເອົາທີ່ເຮືອນອ້າຍກໍໄດ້. ໂອເຄ ຊັ້ນຄ່ອຍໄປຄ່ອຍມາເດ້ ສອງຄົນ ຄືກັນ ມີຫຍັງກໍໂທໃສ່ເດີ. ໂດຍ. ໂອເຄ ພີ່ນ້ອງ ມີແຕ່ວ່າຈັ່ງຊັ້ນແຫຼະ ພີ່ນ້ອງເອີຍ. ແລ້ວກະເຄື່ອງນີ້ ຄັນຜູ້ໃດຢາກຮູ້ວ່າເຄື່ອງນີ້ແມ່ນຫຍັງ ກໍຢ່າລືມເຂົ້າໄປເບິ່ງຊ່ອງບອງຕູນ Channel ດຽວນ້ອງບອງເພິ່ນຊິຖ່າຍໃຫ້ເບິ່ງ ພີ່ນ້ອງ ວ່າມີຫຍັງແດ່ຢູ່ໃນຫັ້ນນະ ກະໃຫ້ນ້ອງເພິ່ນຂອບອົກຂອບໃຈຢູ່ໃນຫັ້ນເລີຍ. ຢ່າລືມອັບເດດເດີ ເຫັນບໍ່? ໂດຍ. ມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເດ້. ນີ້ເຄື່ອງກໍມາຮອດມາເຖິງແລ້ວພີ່ນ້ອງ. ໂອເຄ ໄປຈັ່ງຊັ້ນແຫຼະ ໄປພີ່ນ້ອງເອີຍ ກໍບ່າວຕູນຊິໄດ້ອອກເມືອກ່ອນ ນ້ອງບອງເພິ່ນກັບນ້ອງຄຳພອນ ມາເອົາເຄື່ອງນ້ອງເພິ່ນ ເຄື່ອງຝາກມາ. ລືມຖາມ ເຄື່ອງຝາກມາແຕ່ໃສກໍ? ນະຄອນຫຼວງວຽງຈັນ. ຝາກມາແຕ່ນະຄອນຫຼວງບໍ່? ແມ່ຝາກເຄື່ອງມານັ້ນ. ໂອເຄ ໂອເຄ ຄ່ອຍໄປຄ່ອຍມາເດີ. ມີຢູ່ບໍ່ເງິນຕິດໂຕ? ໄດ້ໃຫ້. ເທົ່າໃດ? ລ້ານໜຶ່ງ. ຝາກເບິ່ງເດີ ເຫັນບໍ່? ຝາກເບິ່ງນ້ອງບອງເດີ. ໂດຍ. ຄ່ອຍໄປຄ່ອຍມາເດ້ ມີຫຍັງກໍໂທໃສ່ເດ້. ໂດຍ. ໄປ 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 ໂດຍ ໂດຍ ໂດຍ. ພີ່ນ້ອງ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ບໍ່ໄດ້ມີຫຍັງມາກມາຍ ພີ່ນ້ອງ. ກໍຕອນແລກບ່າວຕູນກໍວ່າຊິພາແມ່ໄປໂຮງໝໍ ແຕ່ວ່າແມ່ນະບໍ່ຍອມໄປໂຮງໝໍ ວ່າຢາກໄປສັກຢູ່ຄລີນິກ ຄ້າຍໆຄືຄລີນິກຫັ້ນແຫຼະ ຢູ່ບ້ານໂກ່ງ ຢູ່ພຸ້ນແຫຼະ ຢູ່ເທິງ. ແຕ່ວ່າທາງເຈົ້າຂອງຮ້ານເພິ່ນບໍ່ຢູ່ ກໍເລີຍຊິໄດ້ວ່າ ກໍເລີຍບ່າວຕູນຄິດວ່າຊິໄດ້ມາມື້ແລງອີກ ຕອນແລງ. ກໍໄດ້ນັດກັນກັບນ້ອງເພິ່ນ ນ້ອງບອງເພິ່ນ ວ່ານ້ອງເພິ່ນວ່າມີເຄື່ອງຝາກ ແລະ ເຄື່ອງຫຼາຍ ເພິ່ນວ່າຊິເອົາລົດຄັນດຽວມັນບໍ່ໄດ້. ກໍພໍດີມີນ້ອງຊາຍສອງຄົນມາຮຽນຢູ່ທ່າແຕງນີ້ ນ້ອງຊາຍທີ່ເດັກບ່າວຕູນນັ້ນແຫຼະ ທີມງານບ່າວຕູນ ເດັກນ້ອຍຫັ້ນແຫຼະ ເຕະບານນຳກັນ. ເຕະບານກໍເລີຍໄດ້ຝາກເຄື່ອງນຳສອງຄົນຫັ້ນ ກໍເຮືອນກໍຕິດກັນຫັ້ນແຫຼະ ເຮືອນຢູ່ໃກ້ກັນ. ກໍເລີຍໄດ້ຫາສອງຄົນຫັ້ນ ກໍນ້ອງບອງກັບນ້ອງອຳພອນ ໄປຕະຫຼາດຕໍ່ ໄປຊື້ໄປຫຍັງຈັກຢ່າງນັ້ນແຫຼະ. ກະບ່າວຕູນກະໝົດຫ່ວງ ເພາະວ່າໄປສອງຄົນ ຖ້າໄປຜູ້ດຽວກໍຄືບ່າວຕູນຊິໄປນຳເລີຍ ແຕ່ວ່າໄປສອງຄົນແລ້ວກໍໜ້າຈະບໍ່ເປັນຫຍັງ ພີ່ນ້ອງເນາະ. ໂອເຄ ແຕ່ວ່າເຈີກັນຄລິບຕໍ່ໄປ ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ບາຍ.